ະບາຍດີ, ຂ້າພະເຈົ້າ ນາງສະເຮີ ມື້ນີ້ຈະມານຳສະເໜີວິທີສອນບົດໃຊ້ເຕັມ, ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມກັນເລີຍ. ໜຶ່ງ, ຄວາມໝາຍ, ວິທີການສອນໂດຍໃຊ້ເກມຄື ຂະບວນການທີ່ຊ່ວຍໃຫ້ຜູ້ຮຽນເກີດການຮຽນຮູ້ຕາມຈຸດປະສົງ, ໂດຍໃຫ້ຜູ້ຮຽນຫຼິ້ນເກມຕາມກະຕິກາ, ເນື້ອໃນ ແລະ ຂໍ້ມູນຂອງເກມ, ເບິ່ງພຶດຕິກຳການຫຼິ້ນ ແລະ ຜົນການຫຼິ້ນຂອງຜູ້ຮຽນ, ມາອອກຄຳຄິດເຫັນ ຫຼື ສົນທະນາເພື່ອສະຫຼຸບການຮຽນຮູ້. ສອງ, ຈຸດປະສົງ. ໜຶ່ງ, ຊ່ວຍໃຫ້ຜູ້ຮຽນໄດ້ຮຽນຮູ້ເລື່ອງຕ່າງໆແບບມ່ວນຊື່ນ ແລະ ທ້າທາຍຄວາມຮູ້ຄວາມສາມາດ. ສອງ, ກໍ່ໃຫ້ເກີດປະສົບການຕົງ. ສາມ, ເປັນວິທີເປີດໂອກາດໃຫ້ຜູ້ຮຽນມີສ່ວນຮ່ວມ. ຂັ້ນຕອນທີໜຶ່ງ, ສະເໜີຊື່ເກມ, ຊີ້ແຈງວິທີການຫຼິ້ນ ແລະ ກະຕິກາການຫຼິ້ນ. ຄູແບ່ງນັກຮຽນອອກເປັນສອງກຸ່ມຕາມຄວາມເໝາະສົມ, ກຸ່ມລະສີ່ຫາຫ້າຄົນກໍໄດ້. ເກມເປັນເກມແຂ່ງຂັນກັນ ຄື ເກມຕອບຄຳຖາມ ແລະ ຊອກຫາຄຳຕອບ. ໃຫ້ນັກຮຽນຕອບຄຳຖາມໃຫ້ທັນເວລາທີ່ຄູກຳນົດໄວ້, ເວລາ 2 ນາທີ. ທຸກຄົນພາຍໃນກຸ່ມຕ້ອງຊ່ອຍກັນຕອບຄຳຖາມໃຫ້ທັນເວລາ. ຂັ້ນຕອນທີສອງ, ຜູ້ຮຽນຫຼິ້ນຕາມກະຕິກາ. ຂັ້ນຕອນນີ້ ຜູ້ສອນຄວນຕິດຕາມສັງເກດພຶດຕິກຳການຫຼິ້ນຂອງຜູ້ຮຽນຢ່າງໃກ້ຊິດ ແລະ ຄວນບັນທຶກຄຳຕອບ, ຂໍ້ມູນທີ່ເປັນປະໂຫຍດຕໍ່ຜູ້ຮຽນໄວ້. ຂັ້ນຕອນທີສາມ, ຄູ ແລະ ນັກຮຽນອອກຄຳຄິດເຫັນກ່ຽວກັບຜົນການຫຼິ້ນ ແລະ ວິທີການຫຼິ້ນ ຫຼື ພຶດຕິກຳການຫຼິ້ນຂອງຜູ້ຮຽນທີ່ໄດ້ຈາກການສັງເກດ, ຈົດບັນທຶກໄວ້ ແລະ ໃນການອອກຄຳຄິດເຫັນຄວນເປັນໄປຕາມຈຸດປະສົງ. ການໃຊ້ເກມໃນການສອນໂດຍທົ່ວໆໄປ ມີຈຸດປະສົງເພື່ອຝຶກຝົນເທັກນິກ, ທັກສະຕ່າງໆ, ຮຽນຮູ້ເນື້ອໃນສາລະຈາກເກມ.